ເຈົ້າໜ້າທີ່ພະແນກສືບສວນສອບສວນ ປກສ ແຂວງຫົວພັນ ໄດ້ນຳເອົາຕົວຜູ້ຖືກຫາຄະດີພະຍາຍາມຄາດຕະກຳ ມາຈຳລອງເຫດການຄືນໃນວັນທີ 4 ພະຈິກ 2025 ນີ້, ເຊິ່ງຜູ້ກໍ່ເຫດຊື່ທ້າວ ໄຊທອງ ປະຊາຊົນຢູ່ບ້ານປຸກ ເມືອງຊຳເຕ້ ແຂວງຫົວພັນ. ເຫດການທີ່ເກີດຂຶ້ນໃນວັນທີ 7 ຕຸລາ 2025 ຜ່ານມາ, ທ້າວ ໄຊທອງ ມີດິນນາຕິດກັບນາທ້າວ ວຽງພອນ, ນາທັງສອງຂັ້ນດ້ວຍຫ້ວຍນ້ຳ. ທ້າວ ວຽງພອນ ໄດ້ເຮັດຝາຍກັ້ນນ້ຳ, ເຮັດໄຟຟ້ານ້ຳຕົກ ເພື່ອມາຮັບໃຊ້ຢູ່ຖຽງນາ ຢູ່ໃກ້ກັບນາຂອງທ້າວ ໄຊທອງ, ເຊິ່ງຜູ້ກ່ຽວບໍ່ພໍໃຈ ໄດ້ບອກຕັກເຕືອນທ້າວ ວຽງພອນ ວ່າ ຝາຍໄຟຟ້າຂອງເຈົ້າມັນໃກ້ກັບດິນນາຂ້ອຍ, ໃຫ້ເຈົ້າຍ້າຍໄປເຮັດບ່ອນອື່ນໄດ້ບໍ່? ເພາະນ້ຳຈະເຊາະດິນນາຂ້ອຍ. ທ້າວ ວຽງພອນ ບໍ່ໄດ້ຕອບຫຍັງ, ແຕ່ເຮັດສີໜ້າບໍ່ພໍໃຈໃສ່ຜູ້ກ່ຽວ. ນັບແຕ່ວັນທີ 3 ເຖິງ 6 ຕຸລາ 2025 ທ້າວ ໄຊທອງ ແລະ ເມຍ ໄດ້ຕັກເຕືອນ ແລະ ບອກທ້າວ ວຽງພອນ ກັບເມຍວ່າ ໃຫ້ຍ້າຍຝາຍໄຟຟ້ານ້ຳຕົກໄປເຮັດຢູ່ບ່ອນອື່ນເປັນຄັ້ງທີສອງ ເພາະວ່າເຮັດຢູ່ບ່ອນນີ້ມັນເຮັດໃຫ້ດິນນາຂ້ອຍເຊາະເຈື່ອນ. ຫຼັງຈາກນັ້ນມາຮອດວັນທີ 7 ຕຸລາ 2025 ທ້າວ ໄຊທອງ ແລະ ເມຍໄດ້ອອກຈາກເຮືອນເພື່ອໄປເບິ່ງນາ ແລະ ເກັບໝາກເດືອຍ. ເມື່ອໄປຮອດນາແລ້ວ ເຫັນທ້າວ ວຽງພອນ ນອນຢູ່ຖຽງນາ ໃກ້ກັບບ່ອນເຮັດໄຟຟ້ານ້ຳຕົກ. ຈາກນັ້ນເມຍຂອງທ້າວ ໄຊທອງ ໄດ້ເວົ້າໃສ່ທ້າວ ວຽງພອນ ວ່າ ເປັນຫຍັງຄືບອກບໍ່ຟັງ ວ່າໃຫ້ເຈົ້າຍ້າຍຄູກັ້ນນ້ຳໄປເຮັດບ່ອນອື່ນ? ທ້າວ ວຽງພອນ ໄດ້ຕອບວ່າ ບໍ່ມ້າງ. ແລ້ວເມຍທ້າວ ໄຊທອງ ໄດ້ເວົ້າວ່າ ຖ້າເຈົ້າບໍ່ມ້າງ ຂ້ອຍຈະມ້າງເອງ. ທ້າວ ວຽງພອນ ໄດ້ເວົ້າອີກວ່າ ມ້າງເບິ່ງແມ ຖ້າຢາກມີເລື່ອງ, ຈັກໜ່ອຍຊິເອົາໄມ້ຄ້ອນໄປທຸບຫົວຜົວເມຍພວກເຈົ້າ. ທ້າວ ໄຊທອງ ໄດ້ຕອບວ່າ ໃຫ້ເວົ້ານຳກັນດີໆ, ເຮົາເປັນພີ່ນ້ອງກັນ, ບໍ່ຢາກໃຫ້ມີເລື່ອງຜິດໃຈກັນ. ທ້າວ ວຽງພອນ ໄດ້ເວົ້າວ່າ ຖ້າເກັ່ງແທ້ກໍເຮັດລອງເບິ່ງ. ຈາກນັ້ນຜູ້ກ່ຽວເຫັນທ້າວ ວຽງພອນ ລຸກຂຶ້ນໄປຈັບເອົາປືນທີ່ຫ້ອຍຢູ່ຖຽງນາ. ທ້າວ ໄຊທອງ ເຫັນທ່າບໍ່ດີຈຶ່ງໄດ້ເອົາປືນແກັບທີ່ນຳເອົາຕິດຕົວມາແຕ່ເຮືອນ ຍິງໃສ່ທ້າວ ວຽງພອນ ໜຶ່ງນັດ, ເຮັດໃຫ້ທ້າວ ວຽງພອນ ລົ້ມລົງຢູ່ຖຽງນາ ໄດ້ຮັບບາດເຈັບ. ເມື່ອເຫດການດັ່ງກ່າວເກີດຂຶ້ນ, ເມຍຂອງທ້າວ ໄຊທອງ ຈຶ່ງໄດ້ໂທລະສັບຫາເມຍທ້າວ ວຽງພອນ ແລະ ພີ່ນ້ອງ ເພື່ອຊ່ວຍນຳຕົວສົ່ງທ້າວ ວຽງພອນ ໄປປິ່ນປົວຢູ່ສຸກສາລາ. ຈຸດປະສົງທີ່ທ້າວ ໄຊທອງ ນຳເອົາປືນແກັບຕິດຕົວມາແຕ່ເຮືອນນັ້ນ ແມ່ນຜູ້ກ່ຽວຈະນຳເອົາໄປໄວ້ລ່າສັດປ່າ, ແຕ່ວ່າເກີດເຫດການຜິດຖຽງກັນກ່ອນ, ຜູ້ກ່ຽວຈຶ່ງໄດ້ໃຊ້ປືນດັ່ງກ່າວຍິງໃສ່ທ້າວ ວຽງພອນ ເຮັດໃຫ້ບາດເຈັບ. ສະນັ້ນເຈົ້າໜ້າທີ່ຈຶ່ງໄດ້ກັກຕົວທ້າວ ໄຊທອງ ມາດຳເນີນຄະດີຕາມຂັ້ນຕອນຂອງກົດໝາຍ.